ຕອນນີ້ວ່າງບໍ່? ວ່າງແລ້ວ ຢູ່ກັບແມ່ໃຫຍ່ເພິ່ນ. ຄືນັ່ງນອນສະບາຍແທ້? ຮະ? ຄືນັ່ງນອນສະບາຍແທ້ບາ? ສະບາຍ. ໂອ້ ເຮັດໄດ້ຢູ່ຕິ ງານການຫາ? ສະບາຍດີ ຍິນບໍ່? ໂດຍ ສະບາຍດີແມ່ ສະບາຍດີ. ສະບາຍ ໄປວຽງ. ເປັນແນວໃດ ອັນລາວເຮັດວຽກເຮັດງານ ອັນ ດຸຂະຫຍັນຂັນແຂງຢູ່ບໍ່? ໂດຍ ເວົ້າໂລດ ບໍ່ຕ້ອງເກງໃຈລາວດອກ. ຕົວໃດມັນບໍ່ຈົບບໍ່ງາມ ແບບມັນບໍ່ພໍໃຈ ເຮົາກະແນະນຳລາວຫັ້ນນາ ຢ້ານວ່າລາວບໍ່ຮູ້ບໍ່ຈັກ. ຢູ່ບໍ່ໄດ້ແຕ່ແມ່ນຄົນຂີ້ຄ້ານເດີ. ແມ່ນໆ ຖ້າຢູ່ບໍ່ໄດ້ຖືວ່າຂີ້ຄ້ານແຫຼະ. ແນ່ນອນ ແຕ່ 11 ໂມງພຸ້ນ. ໂອ້ ເນາະ ໂອ້ ສາວໂມນັ້ນ ສາວໂມໂທຫາເຈົ້າແລ້ວຂໍເງິນແມ່ນບໍ່? ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະພົບພໍ້ກັນຢູ່ເຮືອນຢູ່ຊານເນາະ ພໍ່ແມ່ພີ່ນ້ອງເນາະ ກະບໍ່ໄດ້ອອກຂ້າງນອກສອງມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະໄດ້ຢູ່ກັບລູກເນາະ ເພິ່ນກະບໍ່ສະບາຍ ປວດຫົວວ່າຊັ້ນ ຢູ່ນຳເພິ່ນບັດນີ້ກະເນາະ. ໂດຍ ເອົາເນາະ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ວ່າທາງສາວນວນກະສົ່ງທາງແມ່ນ້ອງສົ້ມໂອເນາະ ຂຶ້ນໄປເຮັດວຽກເຮັດງານຢູ່ທາງເໜືອ ຫຼືວ່າທາງວຽງຈັນເນາະ ໄປໄດ້ກະປະມານ ໂອ້ ເນາະ ພໍ່ແມ່ພີ່ນ້ອງເນາະ ຈັກມື້ແລ້ວ ຕັ້ງແຕ່ມື້ໃດເນາະ ລາວອອກຈາກເຮືອນເນາະ ສາວນວນກະຈຳບໍ່ໄດ້ເນາະ ປະມານສີ່ຫ້າມື້ແລ້ວລະເນາະ ຕັ້ງແຕ່ລາວອອກໄປ ພີ່ນ້ອງເອີຍ. ທາງເອື້ອຍລາວເນາະ ທາງອັນແມ່ລາວ ຜູ້ລາວເອົາແມ່ນ້ອງສົ້ມໂອໄປທຳງານຫັ້ນລະເນາະ ລາວກະແຊັດມາ ພີ່ນ້ອງເອີຍເນາະ. ລາວກະວ່າພາໄປທຳບຸນເນາະ ລາວແຊັດມາຕັ້ງແຕ່ 8 ໂມງເນາະ ເພາະວ່າທາງສາວນວນກະລືມຕອບລາວ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ທາງແມ່ເພິ່ນ ເພາະວ່າທາງສາວນວນກະອາດຊິນອນ ຫຼືວ່າແບັດເບິດເນາະ ຕອນນີ້ບໍ່ມີອິນເຕີເນັດຫັ້ນ ພີ່ນ້ອງເອີຍ ກະເລີຍບໍ່ໄດ້ຕອບເພິ່ນເນາະ ເພາະວ່າດິນແຕ່ເຄື່ອງໜຶ່ງ ພີ່ນ້ອງເອີຍ. ແຕ່ກະຍັງບໍ່ໄດ້ໂທຖາມໄຖ່ລາວເນາະ ເປັນຈັ່ງໃດພີ່ນ້ອງເອີຍ. ຫຼັງຈາກທີ່ວ່າໄປເຮັດວຽກເຮັດງານຢູ່ນຳແມ່ລາວແລ້ວເນາະ ທາງແມ່ນ້ອງສົ້ມໂອ ສູ້ວຽກສູ້ງານບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ທາງສາວນວນກະຍັງບໍ່ໄດ້ໂທໄຖ່ຖາມເບິ່ງເນາະ ກະຄືມື້ນັ້ນຫັ້ນແຫຼະ ພີ່ນ້ອງເອີຍ. ມື້ນັ້ນກະທາງສາວນວນກະສົງສານເນາະ ກະຄືເຮົາກະໄປສົ່ງເຖິງທີ່ເຖິງບ່ອນເນາະ ກະແນະນຳເພິ່ນກະຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເນາະ. ແຕ່ວ່າແມ່ນ້ອງສົ້ມໂອກະ ລາວກະອາຍຸຫຼາຍແລ້ວເນາະ ກະຊິເປັນເອື້ອຍທາງສາວນວນນີ້ຫຼາຍປີພໍສົມຄວນຫັ້ນລະ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າອາຍຸລາວເທົ່າໃດເນາະ ກະປະມານເກືອບ 40 ຫັ້ນລະເນາະ ລາວກະປະມານ 37 38 ພີ່ນ້ອງເອີຍເນາະ ອາດຊິໄດ້ຢູ່. ແຕ່ບໍ່ຮູ້ວ່າລາວເຮັດວຽກບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ດຽວທາງສາວນວນຊິແຊັດໄປຫາທາງແມ່ນ້ອງສົ້ມໂອເນາະ ເພາະວ່າເຫັນເອື້ອຍລາວແຊັດມາ ທາງແມ່ລາວແຊັດມາເນາະ ກະຢາກຖາມເບິ່ງວ່າລາວສູ້ວຽກສູ້ງານພໍໄປພໍມາບໍ່ ຢູ່ໄດ້ບໍ່ເນາະ. ດຽວທາງສາວນວນຊິແຊັດຫາເພິ່ນກ່ອນ ຢ້ານເພິ່ນເຮັດວຽກເຮັດງານ ຢ້ານເພິ່ນບໍ່ວ່າງເນາະ ພີ່ນ້ອງເນາະ. ຮັລໂຫຼ ແມ່ສົ້ມໂອ ວ່າຈັ່ງໃດ? ອັນຕອນນີ້ເຈົ້າຍັງຄາວຽກຢູ່ບໍ່ ຫຼືວ່າແນວໃດ? ໂອເຄເນາະ ພີ່ນ້ອງເອີຍ ແຊັດຫາແມ່ນ້ອງສົ້ມໂອ ແຕ່ເພິ່ນກະສົງໄສຍັງແບບຄາວຽກຢູ່ບໍ່ ຫຼືວ່າແນວໃດເນາະ. ເອົາ ຈັ່ງໃດທາງສາວນວນກະຊິໂທຫາເພິ່ນເລີຍເນາະ ພີ່ນ້ອງເນາະ. ເພື່ອຮູ້ເລື່ອງເນາະ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີ ເປັນແນວໃດ? ກໍສະບາຍດີຢູ່ ເຮັດວຽກຢູ່ອະນາໄມເຮືອນ ຍັງບໍ່ວ່າງ. ໂອ້ ຕອນນີ້ວ່າງແລ້ວ. ຕອນນີ້ວ່າງບໍ່? ວ່າງແລ້ວ ຢູ່ກັບແມ່ໃຫຍ່ເພິ່ນ. ຄືນັ່ງນອນສະບາຍແທ້? ຮະ? ຄືນັ່ງນອນສະບາຍແທ້ບາ? ສະບາຍ. ໂອ້ ຄືນອນຢູ່ບໍ່ກີ້ນີ້ຫາ? ຂ້ອຍໂທກວນບໍ່ຈັກ? ບໍ່ ບໍ່ໄດ້ກວນດອກ ມາແລ້ວວຽກແຫຼະ. ໂອ້ ເຈົ້າຢູ່ເຮືອນສະໂມບໍ່? ບໍ່ແລ້ວ ຂ້ອຍບໍ່ໄດ້ໄປໃສມື້ນີ້ ຂ້ອຍຢູ່ເຮືອນຂ້ອຍພີ້ແຫຼະ. ຂ້ອຍຢູ່ເຮືອນ ຍັງບໍ່ໄດ້ໄປຫາສະໂມຫາ. ເປັນແນວໃດພໍ່? ແນວໃດກໍມັນບໍ່ເຫັນເນາະ ພາບມັນບໍ່ຊັດນີ້. ເຮັດໄດ້ຢູ່ຕິງານການຫາ? ສະບາຍດີ ຍິນບໍ່? ໂດຍ ສະບາຍດີແມ່ ສະບາຍດີ. ສະບາຍ ແມ່ວຽງ. ເປັນແນວໃດ ອັນລາວເຮັດວຽກເຮັດງານ ອັນດຸຂະຫຍັນຂັນແຂງຢູ່ບໍ່? ບໍ່ຕ້ອງເກງໃຈແລ້ວເດີແມ່ເອີຍ ອັນແນວໃດກໍເວົ້າໂລດຫັ້ນນາ. ໂອ້ຍ ເວົ້າຄັກແລ້ວແມ່ນີ້ແຮງປາກຄ່ອຍບັດນີ້ ກໍເວົ້າໜ້ອຍ. ໂດຍ ເວົ້າໂລດ ບໍ່ຕ້ອງເກງໃຈລາວດອກ. ໂຕໃດມັນບໍ່ຈົບບໍ່ງາມ ແບບມັນບໍ່ພໍໃຈເຮົາກະແນະນຳລາວຫັ້ນນາ ຢ້ານວ່າລາວບໍ່ຮູ້ບໍ່ຈັກ. ກໍບອກລາວຫັ້ນແຫຼະ. ອໍ ລູກກໍຖາມ ບໍ່ຕົກໃຈດອກ ຢູ່ກັບແມ່ຫັ້ນ. ໂດຍ ສະບາຍ. ລູກບໍ່ໄດ້ເປີດກ້ອງຊະບໍ່ນີ້ນະ? ໂອ້ຍເນາະ ຂໍໂທດຫຼາຍໆ. ແມ່ສະໂມກໍບໍ່ບອກເນາະ. ໂອ້ ຢູ່ກັບແມ່ນີ້ບໍ? ຢູ່ກັບແມ່ສອງຄົນນີ້ບໍ? ຢູ່ສອງຄົນນີ້ແຫຼະລູກ. ໂອ້ ໂອ້ ບໍ່ ອັນວ່າເຫັນອັນນ່າ ທາງແມ່ລາວແຊັດມາຫາລູກຫັ້ນນາ ລາວວ່າອັນ ພາແມ່ນ້ອງສະໂມນະ ອັນໄປໃສ່ບາດບໍ ມື້ວານນີ້ບໍ? ແມ່ນ. ໂອ້ ຂຶ້ນມາກະນອນຟັງເພງເສີຍຢູ່ເນາະ. ໂອ້ຍ ເຫັນໃນຄລິບແມ່ລາວສົ່ງມາໃຫ້ເບິ່ງອະ ສຳບາຍແທ້ເດ້ວ່າ. ໄປໃສ່ບາດແລ້ວກໍໄປອັນນ່າ ໄປລ້າງຖ້ວຍລ້າງຖ້ວຍໃຫ້ເພິ່ນນັ້ນລະວ່າ. ອັນນັ້ນຄຸນແມ່ ຄຸນແມ່ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂທຖາມຂ່າວເພິ່ນວ່າຢູ່ໄດ້ບໍ່ ຫຼືວ່າແນວໃດຫັ້ນນະເນາະ. ຢູ່ບໍ່ໄດ້ແຕ່ແມ່ນຄົນຂີ້ຄ້ານເດີ. ແມ່ນໆ ຖ້າຢູ່ບໍ່ໄດ້ຖືວ່າຂີ້ຄ້ານແຫຼະ. ແນ່ນອນແຕ່ 11 ໂມງພຸ້ນ. ໂອ້ ເນາະ. ມັນບໍ່ມີວຽກ ມັນບໍ່ໄດ້ມີວຽກໃດນາງນວນ. ໂອ້ ສະບາຍເນາະແມ່ເນາະ. ເພິ່ນມານີ້ ຫ້ວຍ FC ເພິ່ນກະດຸ້ນຢູ່ໄດ໋ນີ້ ອັນດຸ້ນຖາມຂ່າວຢູ່ວ່າ ອັນເປັນແນວໃດແມ່ນ້ອງສົມໂອນີ້ ອັນຄືຊິງຽບໆແທ້ວ່າ ອັນລໍຟັງຂ່າວຢູ່ວ່າ ຢ້ານລາວເຮັດວຽກເຮັດຫຍັງບໍ່ໄດ້ຫັ້ນນາ. ຄືເວົ້າຫັ້ນແຫຼະ ຖ້າເຮັດວຽກບໍ່ໄດ້ກໍຖືວ່າຄົນຂີ້ຄ້ານເນາະ. ກັບວຽກເຮົາກໍບໍ່ໄດ້ວົນນຳໂທລະສັບນະ ຖ້າຟັງວຽກບໍ່ໄດ້ ບໍ່ໄດ້ໂທມາວົນ. ດີແລ້ວເນາະ ດີແລ້ວ. ຖືວ່າອັນຢູ່ຕົວເມືອງບໍ່ ຫຼືວ່າຢູ່ນອກ? ຄືເຫັນອັນນ່າ ແມ່ລາວສົ່ງພາບມາມື້ນັ້ນ ຄືວ່າຢູ່ແຖວພູແຖວເຂົາແທ້. ຢູ່ໃນເມືອງ. ໂອ້ ຢູ່ໃນເມືອງ. ວັດສີເມືອງ ວັດສີເມືອງ. ວັດສີເມືອງ. ໂອ້ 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 ຖືວ່າຢູ່ໄດ້ຢູ່ເນາະ. ຢູ່ໄດ້ຢູ່ຕິ? ໂອ້ຍ ຢ່າໄປສົນຫຼາຍນຳສາວໂມຫັ້ນນະ. ໂອ້ຍ ເຮົາກໍມາ ເຮົາກໍຊິໄດ້ມີເງິນນີ້ໄດ້ ມີແຕ່ເງິນຕິດໂຕ ແລ້ວກໍເງິນແມ່ໃຫຍ່ເຮົານີ້ແຫຼະ. ໂອ້ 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 ສາວໂມນັ້ນ ສາວໂມໂທຫາເຈົ້າໄດ້ຂໍເງິນແມ່ນບໍ່? ຂໍເງິນຫັ້ນນະ ປ່ຽນຈໍໂທລະສັບເພິ່ນວ່ານະ ຈໍໂທລະສັບລາຍ. ໂອ້ ມາກໍໄປຂາຍລະປົວຢູ່ນີ້ຫະ. ບໍ່ ເຈົ້າບໍ່? ເອີ ຈະປ່ຽນອາກາດເດ້ ຈະປ່ຽນອາກາດໄປພຸ້ນ ມັນອາກາດເຢັນບໍ່? ເອີ ນ້ຳເຢັນກະທາງເຂົ້າຫ້ອງນອນເດ້. ໂອ້ ແມ່ກໍຍັງງາມເນາະ. ເອົາ ສູ້ໄປຫັ້ນແຫຼະ ເຮັດໄປຫັ້ນແຫຼະ. ເປັນແລ້ວຕິວຽກງານກໍໄດ້ ຕົວໃດບໍ່ເປັນກະຖາມແມ່ເນາະ ເຮັດຫຍັງແດ່ແຕ່ລະມື້. ນີ້ບາ ດຽວຊິເອົາລົງຄລິບຕິ ເຂົາເຫັນທີ່ໃດກໍຮູ້ເບິດປະເທດລາວ. ບໍ່ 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 ບໍ່ເຫັນດອກ ເພາະວ່າເຮົາບໍ່ໄດ້ເອົາອັນນ່າ ຮູບເຈົ້າຂຶ້ນໃດ໋. ບໍ່ຢາກອອກຊື່ນີ້ ຈະເອົາຮູບເອື້ອຍຂຶ້ນເດີ. ໂດຍ ໂດຍ ໂດຍ. ໂອ້ ຖືວ່າຄົນຫຼັງເດ້ນີ້ເນາະ. ໂດຍ ໂດຍ ລູກເຂົ້າໃຈຢູ່ ໂດຍ ໂດຍ. ລາວມີແຕ່ຂໍວ່າບໍ່ໃຫ້ເອົາຂຶ້ນເດີ. ໂດຍ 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 ແມ່ ໂດຍ ເຂົ້າໃຈ ເຂົ້າໃຈ. ບໍ່ມີສັນຍານເນາະ ແມ່ສົມໂບ. ສັນຍານຂາດໆ ສັນຍານຂາດ ຍັງບໍ່ຖືໂທລະສັບມາຊ້ຳ. ອັນເຮັດຫຍັງຊະ ທາງແມ່ນະ ເຮັດຫຍັງຫັ້ນນະ ຄືອັນພາກັນເຮັດຫຍັງຫັ້ນນະ? ເອົາບັກໄມ້ລູກຕາລີໄວ້ເພິ່ນກິນ ບັກກະທະ ບັກຂ່າ ເອົາໄວ້ແມ່ກິນ. ໂອ້ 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 ໂດຍ ໂດຍ ໂດຍ. ໂອ້ຍ ຢອກ ຢອກ ໂດຍ ໂດຍ ເອົາ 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 ໂອເຄຊະເດີ ຢູ່ດີມີແຮງ ແມ່ນ້ອງສົມໂບກະສູ້ວຽກສູ້ງານເດີ ມີຫຍັງບໍ່ເປັນບໍ່ຫຍັງກະຖາມທາງແມ່ເພິ່ນ. ວ່ານາງນວນ ຄັນລາວເຮັດວຽກບໍ່ໄດ້ເມືອແລ້ວ ບໍ່ຕ້ອງເວົ້ານຳລາວເດີ. ແມ່ນໆ ຄົນຂີ້ຄ້ານສຸດແຫຼະ. ແມ່ນ ລູກກໍຊິບໍ່ເວົ້ານຳແຫຼະ ຖ້າວ່າລາວເປັນແບບນັ້ນແລ້ວກະ ລາວກໍອາຍຸຫຼາຍສ່ຳນີ້ແຫຼະ ຍັງບໍ່ປ່ຽນແປງນິໄສ ກໍຍອມແດ່ ກໍບໍ່ຈັກທາງຊິວ່າລະ. ລູກກໍເຄີຍຫາງານໃຫ້ເຂົາຢູ່ໃດ໋ ງານໃຫ້ເດັກນ້ອຍເນາະ ແຕ່ວ່າກໍຄືເວົ້າຫັ້ນແຫຼະ ບໍ່ສູ້ວຽກສູ້ງານ. ແລງນີ້ຊິພາໄປທ່ຽວງານສາຍລາວ. ໂອ້ ມ່ວນແລ້ວເນາະ. ເອົາ ຢູ່ກິນ ໂອ້ ເປັນຫ່ວງສົມໂບບໍ່? ຟັງເບິ່ງມື້ອື່ນເດີ ແມ່ສົມໂບເດີ ຊິໄປຫາສົມໂບຫາ. ຄິດຮອດລູກບໍ່? ຄິດຮອດລູກບໍ່? ເຮົາຮູ້ຢູ່ເອີຍ ຮູ້ຢູ່ ຮູ້ຢູ່ ເຮົາຮູ້ຢູ່ດອກວ່າເຈົ້າ ອັນ ຄືຫຍັງ ເຈົ້າເຄີຍເວົ້າໃຫ້ເຮົາຟັງຢູ່. ຫາຂະໜົມໃຫ້ກິນ ໃກ້ຈອດປີໃໝ່ກ່ອນ ໃກ້ຈອດປີໃໝ່ຫາຂະໜົມໃຫ້ເດີ. ໂອ້ຍ ຍິນດີຊັ້ນນະ ປີໃໝ່ນີ້ຊິຮັບເອົາຢູ່ພີ້. ໂດຍ ເອົາໄປຍັງສອງຖົງໃສ່ຕາ ຖົງໜຶ່ງໃສ່ ໂດຍ ຊິຮັບເອົາຢູ່ພີ້ດອກ ຄືໄດ້ມາລ້ຽງປີໃໝ່ນີ້. ໄດ້ມະຂາມ ໂອ້ ໄດ້ມະຂາມ ຊື້ໄດ້ຫັ້ນເນາະ. ບໍ່ເປືອງ ຂວດກິນປີໃໝ່. ໂອ້ ກິນບໍ່ໄດ້ດອກ ອັນແຂ້ວ ອັນລູກຍັງອັນນັ້ນຢູ່ ກິນບໍ່ໄດ້ ຍອມແລ້ວແມ່ເອີຍ. ຍັງເຈັບ. ແມ່ນ ແມ່ນ ແມ່ນ. ະກິນເຂົ້າແຊບໆນະ ອ່ອນ ລະກິນເຂົ້າແຊບ ກິນເຂົ້າປຸ້ນເດີ ຕົວນັ້ນ ເມີດແລ້ວ ເຂົ້າປຸ້ນຈັກເດືອນຕາມ ກິນເຂົ້າປຸ້ນກິນໄດ້ບໍ່ ກິນເຂົ້າປຸ້ນ ໂອ້ຍ ແຊບ ແລ້ວກໍມາກ່ຽງລະ. ເອົາ ໂອເຄຊະເດີ ອັນໂທຖາມຂ່າວຊື່ດອກ. ໂດຍ. ຖ້າວ່າຄິດຮອດລູກສາວກໍພຸ້ນແຫຼະ ບັດຂ້ອຍລົງໄປມື້ອື່ນ ດຽວຂ້ອຍຊິໂທຫາ ແລະໃຫ້ຄຸຍກັບສົມໂອ ຖ້າວ່າວ່າງງານ ຖ້າບໍ່ວ່າງງານກໍບໍ່ຕ້ອງຄຸຍແລ້ວ ເຮັດເນາະ ເຮັດວຽກໜ້າທີ່ເຈົ້າໄປ. ໂດຍ ໂດຍ. ເອົາ ໂອເຄຊະ ຢູ່ດີມີແຮງເດີ. ອ່າ ບາຍບາຍ ສະບາຍດີ. ແນວໃດເກາະ? ຈັກເວົ້າອີ່ຫຍັງ ຂ້ອຍບໍ່ໄດ້ຍິນມັນ. ໄດ້ຍິນບໍ່ເອື້ອຍ? ໂດຍ ໂດຍ. ເພິ່ນວ່າໃຫ້ເຮົາຕຸ້ຍກ່ອນຈຶ່ງເມືອ 90 ໂລພຸ້ນ. ໂອ້ ໂອ້ ດີເດ້ເນາະ ເອີ ເອົາ ຖ້າຕຸ້ຍກ່ອນຈັ່ງມາຊັ້ນນະ. 60 ໂລ 70 ໂລ ເຮົາຍັງຢູ່ຍາກເລີຍນີ້. ແມ່ນ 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 ເອົາ ບໍ່ກິນຫຼາຍເນາະ ຢ້ານອ້ວນກໍໄດ້. ມັນກໍໄດ້ອ້ວນນີ້ແຫຼະ ແຕ່ວ່າກິນຢູ່ບໍ່ເຊົາ. ໂອ້ຍ ຢູ່ດີມີແຮງຄືເກົ່າເລີຍ. ໂດຍ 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 ເອົາ ໂອເຄ ຢູ່ດີມີແຮງ ໂອເຄ. ເອົ້າ ພີ່ນ້ອງເອີຍເນາະ ບໍ່ໄດ້ຍິນອີ່ຫຍັງເນາະ. ເອົ້າເນາະ ກໍຖືວ່າໂອເຄເນາະ ພີ່ນ້ອງເນາະ ຜ່ານພົ້ນໄປໄດ້ ເພາະວ່າທາງສາວນວນນັ້ນ ເຄີຍຫາວຽກຫາງານໃຫ້ອັນນ່າ ຫຼາຍໆຄົນແຫຼະເນາະ ຜ່ານມາເນາະ ແຕ່ກໍບໍ່ຜ່ານເນາະ ແບບວ່າເຮັດວຽກບໍ່ໄດ້ນີ້ນັ້ນເນາະ ກໍຢາກແບບ ກໍຫຼາຍຄູ່ຫຼາຍຄົນອາດຊິຮູ້ຢູ່ເນາະວ່າທາງສາວນວນຫາງານໃຫ້ໃຜ ພີ່ນ້ອງເອີຍ. ແຕ່ນີ້ທາງແມ່ນ້ອງຊົມພູເນາະ ອາຍຸລາວກໍຫຼາຍແລ້ວເນາະ ລາວກໍອາດຊິຮູ້ເນາະວ່າຕົວໃດຄວນ ຕົວໃດບໍ່ຄວນເນາະ ຕົວໃດຄວນເຮັດ ຕົວໃດບໍ່ຄວນເຮັດຫັ້ນແຫຼະເນາະ. ເພາະວ່າຕອນນີ້ເພິ່ນແບບສະໜຸກສະບາຍເນາະ ຢູ່ນຳທາງແມ່ເພິ່ນກະແບບວ່າກິນດີຢູ່ດີຫັ້ນແຫຼະເນາະ. ເພິ່ນກະເລີ່ມພຸ້ນລະ ແບບບໍ່ເຫງົາປານໃດບາດນີ້ເນາະ. ເພິ່ນກະມີອັນທາງແມ່ອີກຄົນໜຶ່ງເນາະ ເພິ່ນກະຢູ່ເປັນເພື່ອນກັນສອງຕໍ່ສອງຫັ້ນແຫຼະ ພີ່ນ້ອງເອີຍ ເນາະ. ກະເພິ່ນກະອາດຊິສູ້ວຽກສູ້ງານໄດ້ຢູ່ດອກເນາະ ເພາະວ່ານີ້ຢູ່ມານີ້ກະສີ່ຫ້າມື້ແລ້ວເນາະ. ເອົາ ໂທຖາມຂ່າວຖາມຄາວທາງແມ່ນ້ອງສົມໂອເນາະ ເພິ່ນກະບໍ່ເວົ້າຫຍັງ. ເພິ່ນກະມີທາງສາວໂມເນາະ ພີ່ນ້ອງເອີຍ. ທາງສາວໂມນະໂທມາຂໍເງິນນຳເອື້ອຍເພິ່ນເນາະ ນຳແມ່ນ້ອງສົມໂອເນາະ ວ່າຂໍສ້ອມໂທລະສັບໜ້າຈໍແຕກວ່າຊັ້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ກໍໄດ້ວ່າ ຖ້າສາວນວນວ່າກໍບໍ່ຕ້ອງເວົ້ານຳລາວດອກ ຖ້າສາວໂມເນາະ ປ່ອຍລາວໄປກ່ອນເນາະ. ເພິ່ນໂທຫາຂໍເງິນນຳແມ່ນ້ອງສົມໂອຫັ້ນແຫຼະ ລາວກໍວ່າບໍ່ມີ ເພາະວ່າຕິດຖົງໄປມື້ນັ້ນກໍຊິເຫຼືອກໍລ້ານແສນຫັ້ນລະເນາະ ເພາະວ່າມີເງິນທາງຜູ້ຫຼັກຜູ້ໃຫຍ່ໃຫ້ລາວ 1,050,000 ເນາະ ມື້ນັ້ນເນາະ ພີ່ນ້ອງເອີຍ. ແລ້ວເຮົາກໍ ໂອ້ຍ ຖືວ່າບຸນວາສະໜາລາວມີເນາະ ໃກ້ຊິໄປທຳວຽກທຳງານ ບັດມີຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍລາວເນາະ ພີ່ນ້ອງເອີຍ. ມື້ຂຶ້ນລົດຫັ້ນລະ ຂຶ້ນໄປວຽງເນາະ ຕາສາວນວນກະ ໂອ້ຍເນາະ ບໍ່ມີເງິນ ເງິນແສນດຽວຕິດກະເປົາ ພີ່ນ້ອງເອີຍ. ວ່າຊິເອົາເງິນໃຫ້ລາວກໍບໍ່ໄດ້ໃຫ້ຊ້ຳ ກິນນ້ຳກິນໃນເນາະ ກໍດີວ່າລາວກໍມີເງິນຫັ້ນລະເນາະ. ທີແລກກໍວ່າ ໂອ້ຍ ຊິເອົາເງິນໃສເດໃຫ້ແມ່ນ້ອງສົມໂອເນາະ ກໍຄິດໜັກຢູ່ ພີ່ນ້ອງເອີຍ. ກໍຈົນກະທັ່ງໄດ້ຍິນຂ່າວວ່າມີຜູ້ໃຫຍ່ເນາະ ເຂົ້າມາສະໜັບສະໜູນ ຫຼືວ່າມາຊ່ອຍລາວຫັ້ນແຫຼະ ທາງເຮົາກໍ ໂອ້ຍ ໂລ່ງໃຈດີໃຈນຳລາວ ພີ່ນ້ອງເອີຍ. ຕອນນີ້ເພິ່ນກໍຢູ່ແບບເຮັດວຽກເຮັດງານລາວຫັ້ນລະເນາະ. ຟັງໄປເລື້ອຍໆເນາະ ພີ່ນ້ອງເອີຍ ວ່າທາງແມ່ນ້ອງສົມໂອເພິ່ນຊິສູ້ຊິເກັ່ງສ່ຳໃດເນາະ. ຖ້າລາວຍັງຢູ່ບໍ່ໄດ້ກໍຖືວ່າຄືເວົ້າຫັ້ນແຫຼະເນາະ ຂີ້ຄ້ານ ແລະກໍບໍ່ສູ້ວຽກສູ້ງານເນາະ ກະຊິເປັນຄືຄຳແມ່ຍ່າລາວວ່າເນາະ ພີ່ນ້ອງເນາະ. ຖ້າລາວເຮັດໄດ້ກໍຖືວ່າ ຄຳທີ່ຍ່າເວົ້າເນາະ ກະຊິບໍ່ຄືເວົ້າເນາະ ພີ່ນ້ອງເນາະ. ຖ້າລາວປ່ຽນແປງຕົວເອງໄດ້ນະເນາະ ກະຄົນເຮົາອາຍຸສ່ຳນີ້ແລ້ວເນາະ ມັນກະຄືວ່າແຫຼະ ພີ່ນ້ອງເອີຍ ຕ້ອງຄິດໄດ້ແລ້ວກະທຳໄດ້ເນາະ. ຖ້າບໍ່ຄິດໄດ້ຕອນນີ້ມັນກະສາຍເກີນເນາະ ພີ່ນ້ອງເອີຍ. ກະຄືລາວກະເຄີຍທຳຜິດພາດມາເນາະ ຄືລາວວ່າແຫຼະ ມັນກະຫຼາຍຄັ້ງຫຼາຍຫົນເນາະ ແຕ່ມາຮອດຈຸດນີ້ແລ້ວ ຖ້າຍັງບໍ່ປ່ຽນກະຄືຈົບ. ທາງສາວນວນກະແນະນຳລາວຕະຫຼອດເນາະ ເພາະຫຍັງ ເພາະເຮົາກະ ໂອ້ຍ ບໍ່ແມ່ນຫຍັງດອກ ພີ່ນ້ອງເອີຍ ກະແບບບໍ່ແມ່ນວ່າເຮົາໃຫຍ່ກວ່າລາວເນາະ ແລ້ວກະແບບວ່າສະຫຼາດກວ່າລາວດອກ ກະບໍ່ແມ່ນເນາະ. ມັນກະແບບວ່າເຮົາຄິດໄດ້ ເຮົາກະບອກໄປຈັ່ງຊັ້ນລະ. ຖ້າລາວເກັບເອົາໄປໃສ່ໃຈ ແລ້ວກະໄປໄຕ່ຕອງເຮັດນີ້ເຮັດຫັ້ນ ຫຼືວ່າໄປຄິດເນາະ ແລ້ວກະທຳຕາມທີ່ເຮົາແນະນຳ ແລ້ວຊີວິດລາວກະຊິດີຂຶ້ນເນາະ. ຖ້າລາວບໍ່ທຳຕາມ ເຮັດດ້ວຍໃຈ ແລ້ວກະດ້ວຍຄວາມຄິດຕົວເອງເນາະ ມັນກະຄືເວົ້າຫັ້ນແຫຼະ ກະຊິເປັນຄືຈຸດເກົ່າຈຸດເດີມເນາະ ພີ່ນ້ອງເນາະ. ເອົາ ຈັ່ງໃດຄົນເຮົາກະຕ້ອງມີຜິດພາດ ແລ້ວກະຕ້ອງໃຫ້ໂອກາດເນາະ ພີ່ນ້ອງເນາະ. ບໍ່ມີຫຍັງຫຼາຍເນາະ ມື້ນີ້ກະໂທຖາມຂ່າວຖາມຄາວທາງແມ່ນ້ອຍສົມໂອ ພີ່ນ້ອງເອີຍ. ສຳລັບຄລິບນີ້ກະເວົ້າຜິດເວົ້າຖືກຜິດພາດກັນໃດ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນເດີເນາະ. ຈັ່ງໃດກະຜິດພາດປະການໃດກະຂໍອະໄພພໍ່ແມ່ພີ່ນ້ອງເອີຍເນາະ. ກະເມື່ອກີ້ນີ້ກະສັນຍານບໍ່ຄ່ອຍດີເນາະ ກະຊິອໍແອແດ່ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເດີພໍ່ແມ່ພີ່ນ້ອງ ຂໍກ່າວຄຳວ່າສະບາຍດີ.